ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ເມນູຕາມລະດູການມາອີກແລ້ວເນາະ. ພໍດີຊ່ວງນີ້ຖົ່ວແປບທີ່ແມ່ແກ້ວປູກໄວ້ໃນສວນກໍອອກໝາກຫຼາຍໆ ແລະກໍເລີຍຄິດຢາກກິນຊຸບໝາກມີ້ນີ້ແຫຼະໃສ່ກັບຖົ່ວແປບ, ເພາະວ່າຊຸບໝາກມີ້ໃສ່ກັບຖົ່ວແປບເນາະ ສອງອັນນີ້ກໍຖືວ່າເຂົ້າກັນສຸດໆເລີຍແຫຼະ. ຫຼືວ່າຖ້າຫາກໄດ້ເຫັດບົດ ຫຼືວ່າເຫັດກະດ້າງເນາະ ມາຊອຍໃສ່ຕື່ມ ແຮ່ງເພີ່ມຄວາມແຊບ ບໍ່ໃຫ້ເວົ້າເລີຍແຫຼະ. ພໍແຕ່ໄດ້ໝາກມີ້ມາ ແມ່ແກ້ວກໍຍ່າງເຂົ້າສວນໄປເກັບເອົາຖົ່ວແປບ. ຖົ່ວແປບກໍມີແຕ່ພົວໃຫຍ່ໆເລີຍ, ເກັບເອົາແຕ່ສາມສີ່ພົວກໍໜ້າຈະພໍລະ. ຫຼັງຈາກທີ່ໄປເກັບຖົ່ວແປບມາແລ້ວ ກັບມາເບິ່ງໝໍ້ທີ່ຄ້າງໄວ້ກໍເລີ່ມຟົດພໍດີ. ຈະນຳເອົາໝາກມີ້ເນາະກັບຖົ່ວແປບລົງໄປຕົ້ມນຳກັນເລີຍ. ກໍຈະໃຊ້ເວລາຕົ້ມອ້າວດົນແດ່ເນາະ ເພື່ອໃຫ້ໝາກມີ້ມັນສຸກດີໆ. ໄລຍະທີ່ລໍຖ້າຕົ້ມໝາກມີ້ກັບຖົ່ວແປບສຸກເນາະ ເພື່ອບໍ່ເປັນການເສຍເວລາ ເຮົາກໍນຳເອົາຜັກບົ່ວຫົວຫອມນີ້ແຫຼະໄປຈີ່ໄວ້ພ້ອມກັນເລີຍ. ຈີ່ໄວ້ກ້ອງເຕົາແບບນີ້ມັນຈະເພີ່ມຄວາມຫອມດີໆ ແລະຈີ່ກໍສຸກໄວອີກ. ຫຼັງຈາກທີ່ຈີ່ສຸກດີແລ້ວເນາະ ເຮົາກໍນຳເອົາໝາກເຜັດລົງໃສ່ຄົກ ຕາມດ້ວຍການປອກຫົວກະທຽມໃສ່ລົງໄປນຳ. ຫຼັງຈາກໃສ່ຫົວກະທຽມລົງໄປແລ້ວ ກໍເອົາຫົວຜັກບົ່ວມາປອກໃສ່ລົງໄປນຳແດ່ ມັນຈຶ່ງເພີ່ມຄວາມຫອມດີ. ຫຼັງຈາກທີ່ໃສ່ເຄື່ອງຫອມທຸກຢ່າງລົງໃສ່ຄົກໄປໝົດແລ້ວ ກໍທຳການຕຳ ຕຳໄປຈົນກະວ່າເຄື່ອງທຸກຢ່າງມັນແຫຼກດີແລ້ວ ກໍຖືວ່າໄດ້ແລ້ວເນາະ. ຫຼັງຈາກທີ່ຕຳເຄື່ອງຫອມໄວ້ແລ້ວ ແລ້ວກັບມາເບິ່ງໝໍ້ທີ່ຕົ້ມໝາກມີ້ກັບຖົ່ວແປບໄວ້ ຕອນນີ້ກໍໜ້າຈະສຸກໄດ້ທີ່ແລ້ວ. ພໍມັນສຸກດີແລ້ວເນາະ ເຮົາກໍຕັກອອກໃສ່ຊາມປະໄວ້ເພື່ອໃຫ້ມັນເຢັນ. ສຳລັບໝາກມີ້ມື້ນີ້ແມ່ແກ້ວກໍໄດ້ມາອ້າວຫຼາຍເນາະ ກໍຊິບໍ່ສຸບໝົດດອກ ກໍຊິແບ່ງເອົາສ່ວນໃດສ່ວນໜຶ່ງສຸບແລ້ວກໍຢ່າ ສ່ວນທີ່ເຫຼືອກໍຈະນຳເອົາໄວ້ເຮັດເມນູອື່ນເນາະ ອາດຈະນຳໄປແກງໃສ່ກັບດູກໝູ ແກງໃສ່ຢານາງກັບດູກຂ້າງໝູ ກໍແຊບໄປອີກແບບໜຶ່ງໄດ໋ນີ້ນະ ແກງໝາກມີ້ນີ້ກໍໄດ້. ຂະໜາດວ່າແບ່ງມາຕຳເຮັດຊຸບແຕ່ປ່ຽງດຽວກໍຍັງເກືອບເຕັມຄົກລະ. ຫຼັງຈາກທີ່ຕຳໝາກມີ້ກະວ່າແຫຼກປະມານໃດປະມານໜຶ່ງແລ້ວ ເຮົາກໍນຳເອົາມາລົງໃສ່ຊາມເພື່ອກຽມຈະຊາວບາດນີ້. ຕາມດ້ວຍການໃສ່ເຄື່ອງປຸງລົດດ້ວຍເກືອ ແປ້ງນົວ ແລ້ວກໍປາແດກລົງໄປ ແລ້ວກໍທຳການຊາວໄດ້ເລີຍ. ໃນການຊາວນີ້ແມ່ແກ້ວກໍຈະຊາວອ້າວດົນໆແດ່ເນາະ ເພື່ອໃຫ້ເຄື່ອງປຸງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີໆ. ຊາວໄປຈົນກະວ່າເຄື່ອງທຸກຢ່າງມັນເຂົ້າເນື້ອເຂົ້າໃນກັນດີແລ້ວ ຈຶ່ງຕາມດ້ວຍການໃສ່ງາຂົ້ວໂຮຍລົງໄປ. ຫຼັງຈາກທີ່ໂຮຍງາລົງໄປແລ້ວ ກໍຕາມດ້ວຍການໃສ່ຫອມເປ ຫຼືວ່າຫອມເທດ ເພື່ອເພີ່ມຄວາມຫອມ ແລະອີກຢ່າງຫອມເປນີ້ຖືວ່າເຂົ້າກັນສຸດໆເລີຍແຫຼະກັບຊຸບໝາກມີ້ນີ້ນະ. ຫຼັງຈາກທີ່ໃສ່ຫອມເປລົງໄປແລ້ວ ກໍຈະໃສ່ຜັກຊີກັບຫອມປ້ອມລົງໄປນຳແດ່. ຫຼັງຈາກທີ່ໃສ່ເຄື່ອງທຸກຢ່າງລົງໄປໝົດແລ້ວ ກໍທຳການຄົນການຊາວໄປຕໍ່ອີກຈັກໜ້ອຍ. ອັນນີ້ກໍຖືວ່າເປັນອັນສຳເລັດເນາະ ສຳລັບເມນູຊຸບໝາກມີ້ຂອງແມ່ແກ້ວມື້ນີ້. ເປັນຈັ່ງໃດທຸກຄົນ ສຳລັບເມນູຊຸບໝາກມີ້ຂອງແມ່ແກ້ວມື້ນີ້ ສີສັນໜ້າຕາເປັນຕາແຊບຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາຈົກເຂົ້າໜຽວປັ້ນບ່າຍຊຸບໝາກມີ້ແຊບໆນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.